ດຽວພາທຸກຄົນນຳຮັບຊົມເບິ່ງບັນຍາກາດເນາະ ສັກເຂົ້າກ້າເນາະ ເພາະວ່າຊ່ວງນີ້ເປັນຊ່ວງລະດູເຮັດນາແລ້ວເນາະ. ພໍ່ແມ່ປະຊາຊົນກະເລີ່ມໆພາກັນສັກກ້າກຽມພ້ອມແລ້ວເນາະ ເພາະວ່າຝົນເລີ່ມຈະຕົກມາເນາະ. ດຽວນີ້ເຮົາມາຢູ່ສະຖານທີ່ ຫຼືວ່າບ່ອນສັກກ້າເນາະ. ມື້ນີ້ຖືວ່າມານຳກັນຫຼາຍຄົນ. ອັນນີ້ເປັນບັນຍາກາດ ວິທີການ ພາທຸກຄົນມາຮັບຊົມເບິ່ງ. ເປັນບັນຍາກາດ ບາງຄົນອາດຈະເຄີຍເຮັດເນາະ ບາງຄົນອາດຈະບໍ່ເຄີຍເຮັດ.